ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການທຳທູແຊ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງມິດສາຊີບເນາະ, ເຊິ່ງວ່າໃນປັດຈຸບັນນີ້ເພີ່ມຂຶ້ນປານດອກເຫັດເນາະ, ເຊິ່ງວ່າລະບາດໜັກ ໂດຍສະເພາະໃນຂອບເຂດນະຄອນຫຼວງວຽງຈັນ ຖືວ່າລະບາດໜັກຢ່າງຮຸນແຮງ, ເຊິ່ງມາຫຼາກຫຼາຍຮູບແບບເນາະ, ມາສາລະພັດຮູບແບບໃນປັດຈຸບັນ. ຄືເລີ່ມຕົ້ນກໍຈະມາດ້ວຍວິທີສັນຫາແນວທາງເນາະ ໃຫ້ຄົນອີ່ຕົນສົງສານ, ຄົນໃນສັງຄົມ, ຄົນທຸກຄົນຍາກ, ລວມທັງຄົນຕາຍເນາະ ໃຫ້ມາແບບຂໍແບບວ່າ ຂໍບໍລິຈາກເນາະ. ສ່ວນໃຫຍ່ທີ່ວ່າເຮົາມັກພົບກໍຄືພວກມູນນິທິຕ່າງໆ, ກູ້ໄພຕ່າງໆເນາະ, ສ່ວນຫຼາຍຈະມາລັກສະນະນີ້ ແລະ ຕໍ່ມາກໍເຫັນໄລຟ໌ສົດຂາຍພວກອັນຍະມະນີ, ບໍ່ວ່າຈະເປັນຫີນມີຄ່າ, ພວກຫີນຢົກ, ພວກຫຍັງຕ່າງໆ, ອັນນີ້ມາຫຼາຍເນາະ. ຫຼັງໆມານີ້ກໍຖືວ່າລະບາດໜັກແຮງ ເລື່ອງຂອງການໄລຟ໌ສົດຂາຍພວກຂອງມີຄ່າຕ່າງໆນີ້, ທັງມີການຍິງແອດໂຄສະນາ. ແຕ່ລ່າສຸດເນາະ ມາແຮງກວ່າເນາະ, ກໍຄືມາແຮງສຸດກວ່າ ກໍຄືຫວຍຂູດ. ຫວຍຂູດກໍຄືການສ່ຽງໂຊກໂດຍການຂູດຫວຍເນາະ, ເຊິ່ງມີການລົງທະບຽນກ່ອນ ຂັ້ນຕ່ຳ 500,000 ກີບຂຶ້ນໄປ ຫຼືໄປຮອດຫຼາຍລ້ານບາດ ລ້ານກີບເນາະ ທີ່ວ່າເຂົາເຈົ້າລົງທະບຽນກັນ. ມັນຂຶ້ນກັບວ່າໂຊກທີ່ຈະໄດ້ ລາງວັນທີ່ຈະໄດ້ເນາະ. ອັນນີ້ມາແຮງສຸດໆ ຕອນນີ້ແມ່ນມື້ໜຶ່ງມາບໍ່ຕ່ຳກວ່າ 20-30 ເພຈ ໃນການເຂົາຍິງແອດມາຫາເຮົາເນາະ, ເຊິ່ງວ່າປິດຖິ້ມເທົ່າໃດກໍຂຶ້ນມາ, ປິດຖິ້ມເທົ່າໃດກໍຂຶ້ນມາ, ແລ້ວກໍເພຈໃໝ່ໆຕະຫຼອດເນາະ. ເຊິ່ງວ່າມັນເຮັດວຽກລວມກັນໃນຫ້ອງໃຫຍ່ໆຫ້ອງໜຶ່ງ, ເພາະວ່າໄດ້ຍິນສຽງເບື້ອງຫຼັງ, ສຽງເຊີຣາວ ມັນຫຼາຍຄົນ, ໜ້າຈະຢູ່ໃນຫ້ອງການດຽວກັນ ແລະ ໄລຟ໌ສົດຫຼາຍເພຈ, ມັນໜ້າຈະມາຈາກບ່ອນດຽວກັນ. ອັນນີ້ມາແຮງສຸດຄືຫວຍຂູດ, ແລ້ວກໍມີຄົນຕົກເປັນເຫຍື່ອແລ້ວຈຳນວນຫຼາຍເນາະ, ມີຄົນຕົກເປັນເຫຍື່ອແລ້ວຈຳນວນບໍ່ໜ້ອຍ, ເພາະວ່າເຂົາເຈົ້າຮ້ອງຮຽນມາໃນເພຈຂອງເຮົານີ້ຫຼາຍໃນແຕ່ລະວັນ, ຢາກໃຫ້ມີການແຊເນາະ ໃນເລື່ອງຂອງຄວາມເສຍຫາຍທີ່ວ່າເກີດຂຶ້ນຈາກການໄປຫຼິ້ນຫວຍຂູດໃນແບບອອນລາຍ. ພວກນີ້ນີ້ມາແຮງ ເພາະວ່າເຂົາເຈົ້າມີການຍິງໂຄສະນາ, ມີການຍິງໂຄສະນາອອກໄປໃຫ້ຄົນເຫັນຈຳນວນຫຼາຍ ແລະ ກໍມີຄົນຕົກເປັນເຫຍື່ອຈຳນວນຫຼາຍເນາະ ແລະ ຍັງມີແນວໂນ້ມວ່າຄົນລາວຈະຕົກເປັນເຫຍື່ອເພີ່ມຂຶ້ນອີກເນາະ, ເພາະວ່າມັນຍັງມີຫຼາຍຄົນທີ່ບໍ່ຮູ້. ໃນປັດຈຸບັນມັນມາຮູບແບບໃໝ່ໆເລື້ອຍໆເນາະ, ຫຼາຍຄົນເຂົ້າບໍ່ເຖິງ, ໂດຍສະເພາະຄົນທີ່ວ່າຢູ່ຕາມຊົນນະບົດ ຫຼືວ່າຄົນທີ່ບໍ່ຄຸ້ນເຄີຍກັບເລື່ອງຂອງສື່ອອນລາຍເນາະ ວ່າມັນມີຫຍັງແດ່. ຄືບາງທີນີ້ຄວາມໂລບບັງຕາເນາະ, ເບິ່ງແລ້ວມັນເປັນຕາເສຍດາຍງ່າຍ, ເວລາເຫັນຄົນອື່ນຫຼິ້ນຄືວ່າໄດ້ເອົາໄດ້ເອົາ, ຕົວເອງກະໃຈຂຶ້ນ ຢາກຈະລົງນຳເຂົາ, ສຸດທ້າຍແລ້ວຕົກເປັນເຫຍື່ອ. ຍ້ອນຫຍັງ? ຍ້ອນວ່າພວກທີ່ມັນໄດ້ ມັນແມ່ນໜ້າມ້າເນາະ, ພວກທີ່ເປັນຂາເສຍເນາະ. ພໍເຫັນຄົນນີ້ໄດ້ ຄົນນີ້ໄດ້, ຕົວເອງກໍຄິດວ່າລົງປຸບແລ້ວຊິໄດ້, ເຂົາຮູ້ຢູ່ແລ້ວເນາະ, ເຈົ້າເຂົ້າມາປຸບນີ້ເຈົ້າຄືເປົ້າໝາຍ. ເຂົ້າໄປເບິ່ງຊື່ໆກໍມີໂອກາດຕົກເປັນເຫຍື່ອ, ເພາະວ່າຖ້າເຈົ້າເບິ່ງແລ້ວເຈົ້າໃຈຂຶ້ນ, ເຈົ້າຢາກໄດ້, ເຈົ້າມີຄວາມໂລບເຂົ້າມາປຸບເນາະ, ຕົກເປັນເຫຍື່ອ. ຍັງມີແນວໂນ້ມຫຼາຍທີ່ວ່າຈະເພີ່ມຂຶ້ນອີກເນາະ, ເພາະວ່າມັນມາຮູບແບບໃໝ່ໆຕະຫຼອດ. ລ່າສຸດກໍຄືນີ້ແຫຼະ, ຫວຍຂູດມາແຮງສຸດ, ປິດໄປເທົ່າໃດກໍຍັງຂຶ້ນມາຄືເກົ່າເນາະ. ໃນສ່ວນຂອງການປ້ອງກັນ ຫຼືວ່າການແກ້ໄຂ, ເຮັດໄດ້ພຽງແຕ່ປະຊາສຳພັນເຕືອນກັນໃນສັງຄົມ. ຄືແຟນເພຈ, ຫຼາຍແຟນເພຈເຂົາເຈົ້າກໍມີການລະດົມກັນໃນການເຕືອນປະຊາຊົນບໍ່ໃຫ້ຕົກເປັນເຫຍື່ອ, ເພາະວ່າມິດສາຊີບນີ້ມັນມາຮູບແບບໃໝ່, ຢ້ານສັງຄົມຕາມບໍ່ທັນເນາະ. ເຕືອນເທົ່າໃດກໍເຕືອນ, ແຕ່ກໍຍັງມີຄົນຕົກເປັນເຫຍື່ອຢູ່ເລື້ອຍໆ, ຍັງມີຄົນແຄປໜ້າຈໍຄວາມເສຍຫາຍມາໃຫ້ເບິ່ງຕະຫຼອດເນາະ. ແລະ ບັດນີ້ເຮົາມາເບິ່ງໃນສ່ວນຂອງການອອກແຈ້ງການຂອງກະຊວງເທັກໂນໂລຊີເນາະ, ເພາະວ່າຕອນນີ້ມັນລະບາດແຮງ. ກະຊວງເທັກໂນໂລຊີນີ້ກໍມີໜ້າທີ່ ມີບົດບາດໃນການຄຸ້ມຄອງເນາະ ເລື່ອງຂອງໄຊເບີຢູ່ແລ້ວເນາະ, ແຕ່ວ່າຕອນນີ້ຍັງເຮັດຫຍັງບໍ່ໄດ້ເທື່ອ. ຄືລະບາດໜັກ ເພາະວ່າສ່ວນໃຫຍ່ມັນຢູ່ນອກປະເທດ, ແຕ່ມັນກໍມີຄົນລາວນີ້ແຫຼະໄປຮ່ວມຂະບວນການ, ກໍບໍ່ຮູ້ວ່າເຂົາເຈົ້າເຮັດນອກປະເທດ ຫຼືໃນປະເທດກໍບໍ່ຮູ້ຄືກັນຕອນນີ້. ແຕ່ທີ່ແນ່ໆ ມັນມີຄົນລາວເຮັດນຳເນາະ, ຫຼືບໍ່ກໍແຖບຊາຍແດນ ຫຼືບໍ່ກໍນີ້ແຫຼະ ແຖວບ້ານເຮົານີ້ແຫຼະເນາະ. ໃນປັດຈຸບັນ ກະຊວງເທັກໂນໂລຊີໄດ້ອອກແຈ້ງການແນະນຳຫົກຂໍ້ ບໍ່ໃຫ້ຕົກເປັນເຫຍື່ອການຫຼອກລວງຜ່ານສື່ອອນລາຍ. ອີງຕາມແຈ້ງການຂອງຫ້ອງການກະຊວງເທັກໂນໂລຊີ ແລະ ການສື່ສານ ໄດ້ລົງວັນທີ 9 ພຶດສະພາ ປີ 2025 ກ່ຽວກັບເລື່ອງຂອງການເຕືອນມິດສາຊີບ ແລະ ລະວັງຕົກເປັນເຫຍື່ອຂອງການຫຼອກລວງຜ່ານສື່ອອນລາຍ. ຫ້ອງການກະຊວງເທັກໂນໂລຊີ ແລະ ການສື່ສານ ຂໍແຈ້ງເຕືອນມາຍັງຜູ້ນຳໃຊ້ສື່ສັງຄົມອອນລາຍໃຫ້ຊາບວ່າ ໃນເດືອນເມສາ ປີ 2025 ທີ່ຜ່ານມາເນາະ, ທາງເຟສບຸກແຟນເພຈຂອງການບິນລາວເນາະ ໄດ້ອອກແຈ້ງການເຕືອນການຫຼອກລວງຜ່ານທາງສື່ສັງຄົມອອນລາຍ ໂດຍການອ້າງຊື່ເປັນການບິນລາວ ສະເໜີໂປຣໂມຊັນພິເສດໃນການໂຄສະນາຫາເຫຍື່ອຜ່ານທາງສື່ອອນລາຍ ເຊັ່ນ ເຟສບຸກ, ວັອດແອັບ ແລະ ກະອື່ນໆ ໂດຍຜ່ານການໃຊ້ວິທີການສົ່ງຂໍ້ຄວາມພ້ອມແນບລິງໄປນຳ ຫຼືວ່າໂທຫາເຫຍື່ອໂດຍອ້າງວ່າເຫຍື່ອໄດ້ຮັບລາງວັນ ຫຼືວ່າຊະນະເລີດລາງວັນ, ສ້າງແຮງຈູງໃຈໃຫ້ກັບເຫຍື່ອໄດ້ເຮັດຕາມຄຳແນະນຳຂອງພວກເຂົາເນາະ, ອາດຈະໃຫ້ເຫຍື່ອລົງທະບຽນໂດຍການປ້ອນຂໍ້ມູນສ່ວນຕົວຕ່າງໆ ຫຼືວ່າຫຼອກໃຫ້ຕິດຕັ້ງແອັບພລິເຄຊັນທີ່ຈະໃຊ້ຄວບຄຸມໂທລະສັບຂອງເຫຍື່ອເນາະ, ເຊິ່ງສາມາດເບິ່ງໄດ້ ສາມາດເບິ່ງລະຫັດຜ່ານ ຫຼືວ່າເບິ່ງລະຫັດ OTP ເຮັດໃຫ້ຄົນຮ້າຍສາມາດທີ່ຈະລັກເອົາເງິນຈາກບັນຊີຂອງທ່ານ ແລະ ກະຂໍ້ມູນສ່ວນຕົວຂອງທ່ານໃນໂທລະສັບມືຖືຂອງທ່ານ. ທຸກຢ່າງທີ່ຢູ່ໃນມືຖື ຖ້າວ່າຕິດຕັ້ງແອັບທີ່ເຂົາເຈົ້າສາມາດຄວບຄຸມໄລຍະໄກເນາະ ຜ່ານເນັດ, ອັນນີ້ທ່ານຈະບໍ່ຮູ້ໂຕເລີຍ ເນາະ ຄືຈະບໍ່ຮູ້ໂຕເລີຍ. ແລະ ໃນປັດຈຸບັນເນາະ ເກີດການສູນເສຍເງິນເປັນຈຳນວນຫຼາຍ ພ້ອມທັງຂໍ້ມູນສ່ວນຕົວ. ສະນັ້ນເນາະ ຈຶ່ງແຈ້ງເຕືອນໃຫ້ຜູ້ໃຊ້ສື່ສັງຄົມອອນລາຍ ຈົ່ງມີສະຕິລະວັງຕົວ ແລະ ກໍມີສະຕິໃນການນຳໃຊ້ສື່ສັງຄົມອອນລາຍ ໂດຍສາມາດພິຈາລະນາການປະຕິບັດຕາມຄຳແນະນຳດັ່ງລຸ່ມນີ້. ຂໍ້ທີໜຶ່ງ ກໍຄືຢ່າຫຼົງເຊື່ອການໂຄສະນາເກີນຈິງ ຫຼືວ່າມີທີ່ມາບໍ່ໜ້າເຊື່ອຖືເນາະ. ຖ້າມີການສະເໜີເງິນ ຫຼືວ່າລາງວັນອີ່ຫຍັງກໍຕາມ ໂດຍບໍ່ຮູ້ວ່າຄວາມເປັນມາ ໃຫ້ຄິດໄວ້ກ່ອນເນາະ ໃຫ້ຄິດໄວ້ກ່ອນສະເໝີວ່າມັນແມ່ນການຫຼອກລວງ. ແລະ ຂໍ້ທີສອງ ກໍຄືການບໍ່ແນ່ໃຈເນາະ. ຖ້າວ່າບໍ່ແນ່ໃຈ ໃຫ້ຕິດຕໍ່ຫາພາກສ່ວນທີ່ກ່ຽວຂ້ອງຂອງເລື່ອງນັ້ນໆເລີຍເນາະ ຜ່ານຊ່ອງທາງຂອງທາງການເນາະ ພາກສ່ວນນັ້ນເລີຍ ເຊັກຄວາມຖືກຕ້ອງເນາະ ເຊັ່ນຜ່ານທາງເບີໂທ ຫຼືວ່າອີເມວ. ຕົວຢ່າງຄື ມັນຕົວະວ່າການບິນລາວເນາະ ແຊັດມາຫາ ກໍໂທໄປຫາສາຍດ່ວນຂອງການບິນລາວໄດ້ເລີຍ ວ່າມັນມີໂປຣໂມຊັນຈັ່ງຊີ້ບໍ່ ມັນມີການຕະຫຼາດແບບນີ້ບໍ່ ໃຫ້ເຊັກໄປເລີຍນີ້ ສະບາຍໃຈກວ່າເນາະ ບໍ່ຕ້ອງໄປລົມກັບພວກມິດສາຊີບເນາະ. ຂໍ້ທີສາມ ກໍຄືບໍ່ຄວນກົດລິງໃດໆກໍຕາມທີ່ວ່າເຂົາເຈົ້າສົ່ງມາໃຫ້ ທີ່ມີແຫຼ່ງທີ່ມາບໍ່ໜ້າເຊື່ອຖື ເພື່ອຢືນຢັນອີ່ຫຍັງຈັກຢ່າງ ບໍ່ຕ້ອງກົດເຂົ້າໄປ. ສ່ວນໃຫຍ່ມິດສາຊີບເວລາມັນສົ່ງຫຍັງມານີ້ ມັນຈະສົ່ງລິງມາພ້ອມ ໃຫ້ເຮົາໄດ້ກົດເຂົ້າໄປເນາະ. ຕອນນີ້ລະບາດຫຼາຍ ເພຈໃຫຍ່ໆຢູ່ໃນລາວເນາະ ຖືກແຮັກໄປ ບໍ່ແມ່ນຖືກແຮັກ ຖືກປອມແປງໄປເກືອບໝົດທຸກເພຈເນາະ. ແລະ ຂໍ້ທີສີ່ ກໍຄືບໍ່ຄວນຕິດຕັ້ງແອັບພລິເຄຊັນທີ່ບໍ່ໜ້າເຊື່ອຖືເນາະ ເຊິ່ງແອັບພລິເຄຊັນທີ່ໜ້າເຊື່ອຖືພື້ນຖານ ຄວນຈະແມ່ນແອັບທີ່ຢູ່ໃນຮ້ານຄ້າເນາະ ທາງການທີ່ໄດ້ຮັບການຮັບປະກັນເລື່ອງຂອງຄວາມປອດໄພ ຕົວຢ່າງຄື App Store ແລະກະ Google Play Store ເນາະ. ອັນນີ້ກໍຄືທາງການເນາະ ຄັນວ່າເປັນຂອງອັນ OS ເນາະ ກໍຄື App Store ເນາະ ຄັນວ່າຝັ່ງ Android ກໍຄື Google Play Store ແລະກະອື່ນໆເນາະ. ພ້ອມທັງອ່ານລາຍລະອຽດສິນຄ້າເນາະ ທີ່ ຂໍອະໄພ ພ້ອມທັງອ່ານລາຍລະອຽດສິດທິການເຂົ້າເຖິງມືຖືກ່ອນການຕິດຕັ້ງ ໂດຍບໍ່ຄວນເນາະ ເກີນຄວາມເປັນຈິງ ຫຼືວ່າຄວາມຈຳເປັນຂອງການໃຊ້ງານຂອງແອັບພລິເຄຊັນນັ້ນເນາະ. ຕົວຢ່າງ ມັນຂໍໃຊ້ໄມ ຂໍໃຊ້ເຂົ້າເບິ່ງຮູບພາບເຮົາ ຫຼືວ່າອື່ນໆ ລວມທັງພວກແອັບອີ່ຫຍັງຕ່າງໆ ລວມທັງແອັບທະນາຄານນຳເນາະ. ແລະ ຂໍ້ທີຫ້າ ກໍຄືຕິດຕາມຂ່າວສານ ແລະ ກໍສຶກສາຄວາມຮູ້ພື້ນຖານດ້ານຄວາມປອດໄພທາງດ້ານໄຊເບີ ເພື່ອໃຫ້ຮູ້ທັນໄພຄຸກຄາມທາງໄຊເບີເນາະ. ອັນນີ້ກໍຕ້ອງໄດ້ຕິດຕາມຂ່າວແຕ່ລະວັນວ່າເຂົາເຈົ້າເຕືອນຫຍັງກັນແດ່. ຄືບາງທີນີ້ເຮົາບໍ່ເບິ່ງຂ່າວສານບ້ານເມືອງເລີຍ ເຮົາກໍບໍ່ຮູ້ໄດ້ວ່າມັນເກີດຫຍັງຂຶ້ນໃນແຕ່ລະວັນ. ຄືເຂົາເຕືອນກັນເຕັມບ້ານເຕັມເມືອງ ແຕ່ໂຕເອງບໍ່ເຫັນ ແບບນີ້ກໍຕົກເປັນເຫຍື່ອໄດ້ງ່າຍເນາະ ຍ້ອນວ່າບໍ່ຮູ້ຂໍ້ມູນມາກ່ອນ. ແລະ ຂໍ້ທີຫົກ ກໍຄືຫາກມີຂໍ້ສົງໄສ ຫຼືວ່າຕ້ອງການຄຳແນະນຳເນາະ ການແນະນຳສາມາດຕິດຕໍ່ຫາກົມຄວາມປອດໄພໄຊເບີ ຜ່ານຊ່ອງທາງທີ່ມີໃນເວັບໄຊ www.dcs.gov.la ເນາະ ຫຼືວ່າ www.laocert.gov.la ເນາະ ແລ້ວກໍຄຳປຶກສາໂທຫາທີ່ເບີ 021254508 ໃນໂມງລັດຖະການເນາະ ຫຼືວ່າໂທໄປທີ່ call center ຂອງບັນດາບໍລິສັດທີ່ກ່ຽວຂ້ອງເນາະ ກໍໄດ້ຄືກັນ. ດັ່ງນັ້ນຈຶ່ງແຈ້ງມາຍັງບັນດາຜູ້ນຳເນາະ ບັນດາຜູ້ນຳໃຊ້ສື່ສັງຄົມອອນລາຍ ໃຫ້ລະມັດລະວັງຕົນເອງຕາມການແຈ້ງການນີ້ດ້ວຍເນາະ. ອັນນີ້ກໍຄືແຈ້ງການຈາກກະຊວງເທັກໂນໂລຊີເນາະ ທີ່ວ່າເພິ່ນເປັນຜູ້ຄຸ້ມຄອງເລື່ອງຂອງໄຊເບີທີ່ຢູ່ໃນ ສປປ ລາວເຮົາ ເຊິ່ງວ່າໃນປັດຈຸບັນລະບາດໜັກເນາະ. ຄືລ່າສຸດນີ້ຫຼາຍຄົນອາດຈະໄດ້ເຫັນເນາະ ສຳລັບທ່ານໃດທີ່ວ່າຕິດຕາມແຟນເພຈຂອງລາວເຮົາເນາະ ກໍຈະໄດ້ເຫັນນຳກັນແລ້ວວ່າ ໃນປັດຈຸບັນ ແຟນເພຈໃຫຍ່ໆໃນປະເທດລາວ ໂດຍສະເພາະແຟນເພຈຂ່າວທີ່ມີຄວາມໜ້າເຊື່ອຖືອັນດັບຕົ້ນໆໃນປະເທດລາວໃນປັດຈຸບັນ ແມ່ນຖືກປອມແປງທັງໝົດ ແລະກະເຂົານຳໃຊ້ເພຈທີ່ມີການປອມແປງໄປຂາຍເຄື່ອງໃນການຍິງແອັດໂຄສະນາຕ່າງໆ ໂດຍໃຊ້ແບຣນດັງຕ່າງໆເນາະ ໃຊ້ແບຣນດັງຕ່າງໆ ມາຫຼຸດລາຄາກະໜ່ຳເນາະ ຈາກ 5 ລ້ານ ເຫຼືອ 8 ແສນ ແບບນີ້ນະ ກໍເລີຍວ່າເຮັດໃຫ້ຄົນສົນໃຈ. ແຕ່ອັນນັ້ນບໍ່ແມ່ນປະເດັນເນາະ ເຂົາບໍ່ໄດ້ຢາກຂາຍ ເຂົາຢາກໃຫ້ຄົນເຂົ້າໄປກົດລິງຂອງເຂົາເຈົ້າ ເພື່ອທີ່ຈະດູດຂໍ້ມູນເນາະ. ຫຼາຍຄົນນີ້ເຫັນນີ້ຕາລຸກເລີຍ ເພາະວ່າໜຶ່ງມາມັນເປັນເພຈໃຫຍ່ທີ່ມີຄວາມໜ້າເຊື່ອຖື ແຕ່ວ່າເຂົ້າໄປເບິ່ງແທ້ໆ ບໍ່ມີເນາະ ບໍ່ມີຜູ້ຕິດຕາມຊ້ຳ. ບາງເພຈທີ່ປອມແປງຂຶ້ນມານີ້ບໍ່ມີຜູ້ຕິດຕາມຈັກຄົນ ແລ້ວກໍມີຢູ່ໂພສດຽວ. ແຕ່ຫຼາຍຄົນທີ່ບໍ່ໄດ້ກົດເຂົ້າໄປເບິ່ງໃນແຟນເພຈ ກໍຈະຕົກເປັນເຫຍື່ອໄດ້ງ່າຍ ຄິດວ່າ ເອີ ມັນແມ່ນຂອງແທ້ ເພາະວ່າເພຈໃຫຍ່ມັນກໍມີຄວາມໜ້າເຊື່ອຖືເນາະ. ໃນປະເທດລາວຕອນນີ້ທີ່ເຫັນແລ້ວ ທີ່ມີການຖືກປອມແປງ ກໍຈະມີເພຈໂທລະໂຄ່ງ ເພຈໜັງສືພິມລາວພັດທະນາ ແລ້ວກໍເພຈປະກາດເນາະ ທີ່ວ່າເຂົາເຈົ້າປອມແປງ. ສາມເພຈໃຫຍ່ນີ້ຖືວ່າຖືກປອມແປງໃນປັດຈຸບັນເນາະ. ສະນັ້ນກ່ອນທີ່ຈະເສບຂ່າວ ຫຼືວ່າກ່ອນທີ່ຈະເຮັດຫຍັງກໍຕາມເນາະ ໃຫ້ເຊັກເບິ່ງວ່າເພຈນີ້ມັນແມ່ນຂອງຈິງຫຼືຂອງປອມ ເພາະວ່າເພຈເຫຼົ່ານີ້ມັນມີຜູ້ຕິດຕາມເນາະ ຄືເພຈໂທລະໂຄ່ງນີ້ກໍລ້ານປາຍລະ. ບາດນີ້ຄັນແມ່ນເພຈໜັງສືພິມລາວພັດທະນາກໍປະມານ 8 ແສນປາຍ ແລ້ວກໍໂທລະໂຄ່ງກໍປະມານ 5 ແສນປາຍເນາະ ຜູ້ຕິດຕາມ. ສະນັ້ນເຊັກໃຫ້ດີເນາະ. ຕອນນີ້ກະໜ້າຫ່ວງຫຼາຍສຳລັບເລື່ອງຂອງຄວາມປອດໄພໄຊເບີໃນບ້ານເຮົານີ້ ມັນຍັງຕ່ຳຫຼາຍເນາະ. ດຽວນີ້ນີ້ ຄືມິດສາຊີບນີ້ມັນເຂົ້າເຖິງປະຊາຊົນໄດ້ງ່າຍ ເນື່ອງຈາກວ່າມັນສາຍຕົງໄປຫາປະຊາຊົນເລີຍເນາະ. ສະນັ້ນນີ້ຖືວ່າຕ້ອງໄດ້ເຕືອນກັນນີ້ແຫຼະ ເປັນທາງທີ່ດີທີ່ສຸດເນາະ ເພາະວ່າຄັນເຮົາຊິໄປເພິ່ງຕຳຫຼວດນີ້ກໍເປັນໄປໄດ້ຍາກຫຼາຍ ເພາະວ່າເວລາມັນເກີດຫຍັງຂຶ້ນມາ ບໍ່ມີໃຜຊ່ວຍເຮົາໄດ້ເລີຍ ບໍ່ສາມາດທີ່ຈະເອົາເງິນຄຳກັບຄືນມາໄດ້ ແລ້ວກໍຕາມຫາຄົນທີ່ອັນນັ້ນກໍບໍ່ໄດ້ເນາະ. ເຖິງແມ່ນວ່າເວລາເຮົາໂອນໄປໃນບັນຊີລາວກໍຈິງ ແຕ່ສ່ວນໃຫຍ່ມັນກໍເປັນບັນຊີມ້າ. ຄັນຈະຕາມແທ້ໆ ມັນກໍຕາມໄດ້ ຖ້າວ່າມັນເປັນບັນຊີລາວ ຕໍ່ໃຫ້ເປັນບັນຊີມ້າກໍຢ່າເນາະ ຕາມໄດ້. ແຕ່ວ່າກໍບໍ່ຮູ້ຄືກັນ ດ້ວຍເຫດຜົນຫຍັງມັນຈຶ່ງບໍ່ໄດ້ເນາະ. ຫຼາຍຄົນທີ່ວ່າສູນເສຍເງິນໄປແລ້ວ ບໍ່ມີທາງເລີຍວ່າຈະໄດ້ກັບຄືນມາ ແທບຈະບໍ່ເຄີຍມີຊ້ຳເນາະ. ຫຼາຍຄົນນີ້ສົ່ງຂໍ້ມູນເຂົ້າມາໃນເພຈຂອງເຮົາໃນແຕ່ລະວັນ ຄ່ອນຂ້າງທີ່ຈະຫຼາຍ ກໍໜ້າເຫັນໃຈຢູ່. ບາງຄົນນີ້ຫຼາຍສິບລ້ານເນາະ ໂອນໄປ ຍ້ອນຫຍັງ? ຍ້ອນຄວາມໂລບບັງຕາ. ກະບໍ່ຮູ້ຊິເຮັດຈັ່ງໃດເນາະ ຊ່ວຍບໍ່ໄດ້ເນາະ. ມີແຕ່ຢ່າງເກັ່ງ ຢ່າງເຮັດໄດ້ກໍຄືປະຊາສຳພັນ ເຕືອນຄົນອື່ນ ບໍ່ໃຫ້ຄົນອື່ນຕົກເປັນເຫຍື່ອເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. Subscribe for more video.